ຂ້າພະເຈົ້າຊື່ທ້າວ ວິໄຊ ພອນສະຫວັນ ຫຼືມີຊື່ຫຼິ້ນວ່າໄຊ. ປັດຈຸບັນເຮັດວຽກຢູ່ບໍລິສັດລາວອາຊຽນເຊົ່າສິນເຊື່ອ ຫຼືມີຊື່ຫຍໍ້ວ່າບໍລິສັດລາໂກ້. ປັດຈຸບັນເຮັດວຽກເປັນຫົວໜ້າຂະແໜງການຕະຫຼາດສິນເຊື່ອ. ຂ້າພະເຈົ້າມີຄວາມໃຝ່ຝັນຢາກເຮັດວຽກກັບບໍລິສັດລາໂກ້ ຍ້ອນວ່າບໍລິສັດລາໂກ້ແມ່ນບໍລິສັດທີ່ໃຫ້ບໍລິການທາງດ້ານການເງິນ. ສຳລັບບໍລິສັດລາໂກ້ແລ້ວ ເປັນບໍລິສັດທີ່ສ້າງຕັ້ງຂຶ້ນໂດຍຄົນຍີ່ປຸ່ນ ແຕ່ດຳເນີນປະຕິບັດການໂດຍຄົນລາວ ເຊິ່ງມີພະນັກງານຫຼາຍກວ່າ 500 ຄົນ ແລະ ມີເປົ້າໝາຍໃນການຊ່ວຍເຫຼືອສະໜອງເງິນທຶນໃຫ້ແກ່ພໍ່ແມ່ປະຊາຊົນ, ຊາວຄ້າຂາຍ, ພະນັກງານ ແລະ ຫົວໜ່ວຍທຸລະກິດຂະໜາດນ້ອຍ ແລະ ຂະໜາດກາງ. ໃນອະນາຄົດຂ້າງໜ້າ, ບໍລິສັດລາໂກ້ມີເປົ້າໝາຍຢາກຈະເຂົ້າຕະຫຼາດຫຼັກຊັບລາວ. ສຳລັບຜະລິດຕະພັນຂອງບໍລິສັດລາໂກ້ແລ້ວ ມີສອງຜະລິດຕະພັນຄື ໜຶ່ງ ຜະລິດຕະພັນໃຫ້ບໍລິການຮັບຈຳທະບຽນລົດຈັກລົດໃຫຍ່, ສອງ ກໍຄືໃຫ້ບໍລິການຜ່ອນລົດຈັກ ແລະ ລົດໃຫຍ່. ແລະ ຍັງມີຮັບຕົວແທນການຕະຫຼາດ. ສຳລັບລູກຄ້າທ່ານໃດທີ່ສາມາດຕິດຕໍ່ແນະນຳລູກຄ້າມາ, ພວກເຮົາຍັງມີຄ່າແນະນຳໃຫ້ຕອບແທນສູງ. ສຳລັບທ່ານໃດທີ່ສົນໃຈຜະລິດຕະພັນ ແລະ ຢາກຈະແນະນຳລູກຄ້າໃຫ້ກັບບໍລິສັດພວກເຮົາ, ພວກເຮົາສາມາດມີເບີໃຫ້ຕິດຕໍ່ກໍຄືເບີ 99601243 ແລະ ເບີ 030-908-4340. ລາໂກ້ບໍລິການດ້ວຍໃຈ, ສະດວກວ່ອງໄວ, ວົງເງິນສູງ. ຂໍຂອບໃຈ.